ສະບາຍດີ ສະບາຍດີ ມື້ນີ້ພາພໍ່ເຖົ້າເມືອບ້ານ. ໂດຍລູກ ໂຊຍາແດ່ລູກ ໂຊຍາແດ່ ໂຊຍາແດ່ໄວ້. ບໍ່ມີລົດໃຫຍ່ກໍຊິເອົາຊາເລັງແຫຼະໄປຫາເພິ່ນ ວ່າແຫຼະ. ນີ້ຢູ່ໃນເຄື່ອງຫຼິ້ນເດ້ ກະຕ່າເຄື່ອງຫຼິ້ນ ໃສ່ຊ່ຳເຮົາມີເນາະ. ເຂົ້າໃຈໃຜ ໃຜຢາກນັ້ນກໍມີ ເລື່ອງຂອງເຂົາ ວ່າຊິຮອດຫຼືບໍ່ຮອດ. ບ້ານຊອກ ບ້ານຊອກ ເຮົາໄປຕິດຕາມເບິ່ງກັນເລີຍ.ຮອດບ້ານເປັນທີ່ຮຽບຮ້ອຍເນາະ ຜູກແຂນນ້ອງສາວຊິບໍ່ໄດ້ມາແລ້ວມື້ນີ້ ງານ. ແຂນຂຶ້ນແຂນໄວ້ ມາຫຍັງວະອັນນີ້ ໂຕມັນຄືຮອດໄວແທ້ ຮອດໄວ ເຮົາກໍມາພ້ອມເຈົ້າຫັ້ນແຫຼະ ແມ່ນບໍ່? ເມຍເພິ່ນນະ ຄືລາວໄປເອົາປູແຕ່ເຊົ້າມາ ຍັງເຮົາຮອດກ່ອນ ໄປແລ້ວ ວ່າຊິຖ້າ ຈອດຢອກຈອດຢາງ ຕີນຫົວບໍ່? ມື້ເຊົ້ານີ້ຢາກຫຍາບ ເທົ່າໃດຫາ ສະຫຼຸບກັນເທົ່າໃດ 150,000 ຫຼື 50,000? 50,000 ແລ້ວເບິດ ແລ້ວຢູ່ຫັ້ນແຫຼະ ຢູ່ໃນຄຳນີ້ ແໝ ກໍດີເລີຍ ເປົ່າງ່າຍເນາະ ແບບສະບາຍໆໂລດ. ເບິ່ງນະ ໄດ້ບໍ່? ໄກ່ນະ ມາຈະໜ້າຈະໄກ່ ປາໄກ່ກ່ອນ ພໍ່ຂອງແມ່ ເອົານ້າສາວມາພົບກັນເນາະ ເພາະວ່າຍັງບໍ່ໄດ້ມີດອກ. ໄປໄດ້ໄໝ ໄປໄດ້ໄໝລູກ ໄປ ໄປເລັວໆ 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 ເຂົ້າໄປເລັວ ເຂົ້າໄປຈັບເອື້ອຍ ເຂົ້າໄປຈັບເອື້ອຍ ໄປ ໄປ. ດກໍຢູ່ນີ້ເບິດ. ຜົວແກນຜູ້ນີ້ ຜົວແລ້ວ ຜົວສອງເທື່ອແລ້ວ. ໂສດ ໂສດ ໂສດເດີ. ໂສດໄດ໋ ເອົາຜົວອີກແລ້ວ ຈັກວ່າໂສດ. ລຸງ ຜູ້ກົກ ບ່າວ ສາວ ນາງ ແມ່ຂອງຊາຍນີ້ ຫຼານ ເຫຼືອເພິ່ນຜູ້ດຽວ. ຄອບຄົວຂ້ອຍຍັງບໍ່ມີ ແຕ່ລູກຫຼານຫຼາຍ ຍັງບໍ່ທັນໄດ້ ຂອງບ້ານ ພີ່ນ້ອງ. ນັ່ງຢູ່ນີ້ ຢູ່ໃນໂລກຕະຫຼາດນີ້. ເຮັດຫຍັງບາດນີ້? ເຮັດຫຍັງ? ເອົາໄປແລ້ວ. ມາສ້າງ ແລ້ວເພິ່ນກໍພາເພິ່ນຂີ່ລົດສາເລັງມາເນາະ. ມາຫຍັງແຫຼະ ຢ້ານຜົມເກີບເສຍແຫຼະ ນະ ພໍແລ້ວ.